ແມ່ນຜູ້ໃດນໍຄັນນີ້ເນາະ? ດຽວເຂົ້າໄປເບິ່ງໃກ້ໆກ່ອນ. ຮູ້ສຶກວ່າຈະປັ່ນນາ ຫວ່ານເຂົ້າ. ໂອ້ ວ່າແຫ້ງກໍບໍ່ແຫ້ງ ວ່ານ້ຳກໍບໍ່ນ້ຳ ພໍກະເທີນເດີ ນາຜູ້ນີ້ນະ. ຜູ້ໃດນໍຄັນນີ້? ດຽວເບິ່ງໃກ້ໆອີກທີໜຶ່ງກ່ອນພີ່ນ້ອງເອີຍ ກັບປາວີທີ່ແດນລາວ. ມາເບິ່ງລົດຄູໂບຕ້າອີກຄັນໜຶ່ງ. ດຽວເບິ່ງໃກ້ໆ ກະລົດ L50 ແນ່ນອນ ສຳລັບລຸ້ນນີ້. ແຕ່ວ່າໂຊເຟີເບິ່ງກ່ອນວ່າມັນຜູ້ໃດ. ດຽວຢູ່ໄກມັນບໍ່ແຈ່ມ. ໂອ້ ໂຊເຟີໃໝ່ນັ້ນເອງພີ່ນ້ອງເອີຍ. ໂອ້ ຄົນເກົ່າຄົນເດີມ. ອັນນີ້ແມ່ນໂຊເຟີໃໝ່ພີ່ນ້ອງເອີຍ. ເອີຍ ເປັນຈັ່ງໃດນີ້ ຕົມກັບບໍ່ຕົມນີ້? ເອີ ຂາດແນວໃດ ອັນປັ່ນແນວໃດນໍ ບາດນີ້ເນາະ ຄືວ່າວົນໄປຈັ່ງຊີ້ເນາະພີ່ນ້ອງເອີຍ. ແນະນຳໃຫ້ແດ່ເດີ ທ່ານໃດມີປະສົບການ. ອັນນີ້ໂຊເຟີໃໝ່ ມື້ກ່ອນນີ້ເຄີຍເຫັນເພິ່ນໄຖແລ້ວ ແຕ່ວ່າບາດນີ້ມາເບິ່ງອັນໂຕເພິ່ນປັ່ນບາດນີ້. ຄລິບກ່ອນເຮົາເຄີຍລົງອັນເພິ່ນໄຖນາຫັ້ນ. ສຳລັບຜູ້ນີ້ແຫຼະ ຜູ້ເກົ່ານີ້ແຫຼະ. ວົນໄປຈັ່ງໃດນໍນີ້ນໍ? ຄືບໍ່ແລ່ນຍາວ ລວງຍາວໂລດ. ອັນນີ້ລາວເຮັດລວງຕັດນີ້. ໂອ້ ສູດໃດອີກນໍນີ້ເນາະ? ສູດນີ້ມັນສູດລົດອັນເດີນຕາມຕິ ສູດປັ່ນນາສູດນີ້ນະ. ໂອ້ ຍິ້ມຫວານເລີຍ. ເອົາສູດລົດເດີນຕາມ ປັ່ນສູດລົດເດີນຕາມດີກວ່າ. ເອີຍ ຮ້ອຍຫຼາຍ. ເອົາແບບບໍ່ລຽນແບບຜູ້ໃດເລີຍບໍ? ຄິດຂຶ້ນມາເອງ ເອົາປັ່ນ ເອົາແຕ່ສະດວກປັ່ນ ບໍ່ວ່າກັນ. ເອີຍ ສຳລັບ L50 ພີ່ນ້ອງ ສຳລັບຈຸດນີ້ກໍຄືຈຸດຢູ່ເຂດບ້ານທ່າສະຫວ່າງ ນາຟາກເຂັມ ເຂດທ່າສະຫວ່າງ ທາງ ສປປ ລາວເຮົາ ພີ່ນ້ອງເອີຍ. ສຳລັບຜູ້ນີ້ກໍແມ່ນໂຊເຟີໃໝ່ ບໍ່ວ່າກັນ ຜູ້ໃດຮູ້ວິທີດີກໍຊ່ວຍຊີ້ແນະນຳແດ່ເດີພີ່ນ້ອງເອີຍ. ມື້ກ່ອນນີ້ເຄີຍເຫັນເພິ່ນໄຖ ທີ່ວ່າເຮົາເຄີຍລົງໄປ ແຕ່ມື້ນີ້ມາເຈີພໍດີແລ່ນກາຍທາງມາ. ມື້ກີ້ເຮົາແລ່ນກາຍທາງມາທາງນີ້ ພໍດີເຫັນເພິ່ນອັນປັ່ນ ກໍເລີຍລົງມາເບິ່ງວ່າແມ່ນໃຜ ວ່າແທ້ໆແມ່ນຜູ້ເກົ່າ. ເອີຍ ຕົມພີ່ນ້ອງເອີຍ ພໍກະເທີນມັນບໍ່ມີນ້ຳ. ແຕ່ວ່າອັນເພິ່ນຮູ້ສຶກວ່າຈະຫວ່ານເຂົ້າລະມັ້ງ. ພຸ້ນເຈົ້າຂອງເພິ່ນ ດຽວເຮົາໄປເບິ່ງອັນເພິ່ນຫວ່ານເຂົ້າຢູ່ພຸ້ນກ່ອນ ເພິ່ນຫວ່ານແບບໃດອີກ. ຫວ່ານກ່ອນແລ້ວກໍປັ່ນເລີຍມັ້ງນີ້. ຄືບໍ່ເຫັນເມັດເຂົ້າ ຫຼືວ່າຍັງບໍ່ທັນໄດ້ຫວ່ານຕິ? ດຽວໄປຖາມເພິ່ນເບິ່ງກ່ອນ ສົງໄສເພິ່ນປັ່ນລອບໜຶ່ງກ່ອນ ແລ້ວຈັ່ງຄ່ອຍຫວ່ານເຂົ້າມັ້ງນີ້ ສຳລັບນາເຈົ້ານີ້ນີ້. ເອົ້າ ມາຈັ່ງໃດອີກເນາະຜູ້ນີ້ ມັນເຫຼືອແຕ່ທໍ່ນີ້ເດ້ເນາະ ເພິ່ນຖອຍຫຼັງເອົາໃໝ່. ເອົາ ເບິ່ງເພິ່ນອີກຈັກແປັບໜຶ່ງກ່ອນພີ່ນ້ອງເອີຍ ຍັງຢູ່ໜ້ອຍໜຶ່ງ ດຽວເພິ່ນຈະໄປຈັ່ງໃດ ຕັ້ງລຳໃໝ່ຕິບໍ ຫຼືວ່າເອົາແຕ່ສະດວກວ່າເຫັນບ່ອນໃດມັນໂນນ ແລ້ວກໍແລ່ນໄປຫາມັນ ມັນໂນນເລີຍ ລັກສະນະນັ້ນຕິບໍ? ເອົາ ເຮັດຈັ່ງໃດ ຖອຍ ຖອຍຕັ້ງລຳ ໄປບາດນີ້ ວາງແລ້ວກໍໄປເລີຍ ຈວດໆໄປເລີຍ. ເຫຼືອອີກປະມານຖ້ຽວໜຶ່ງກໍຄືຊິແລ້ວ ສຳລັບອັນລອບແລກຂອງນາໄຮ່ນີ້. ໄປຕາມພາສາໂຊເຟີໃໝ່. ເອົາ ເຮັດຈັ່ງໃດກໍຢ່າ ເຮັດຈັ່ງໃດກໍໄດ້ ແຕ່ວ່າຂໍໃຫ້ມັນອັນລະອຽດຂອງເພິ່ນແລ້ວກໍພໍລະ. ມາ ແລ້ວຫຼືບໍ່ແລ້ວສຳລັບຮອບນີ້? ຢູ່ໃສ? ໄອ້ພາລາວປັ່ນບໍ ຫຼືລາວໄຖ? ຕິດຕູ້ປັ່ນຄືກັນນີ້ຫວາ? ຕິດຕູ້ປັ່ນນີ້ຫວາ? ມັນໄປທາງອັນໜອງໂລງພຸ້ນຫວາ? ດຽວຈັກໜ້ອຍຊິໄປເບິ່ງ. ພິ່ນບອກວ່າມີອີກລົດຄັນໜຶ່ງຢູ່ບ່ອນໂຄ້ງພຸ້ນ ຕໍ່ໜ້າພຸ້ນວ່າຊັ້ນເດ້ ເພິ່ນບອກວ່າມີອີກຄັນໜຶ່ງຢູ່ພຸ້ນ ໃຫ້ໄປເບິ່ງວ່າຊັ້ນເດ້. ເອົາ ແມ່ນຫຍັງອັນນີ້ ລູກຊາຍຫວານີ້? ມາຫຍັງນີ້ລູກຊາຍນີ້? ໂອ້ ມາຫາພໍ່ມຶງຫວາ? ເປາະ ມາຫຍັງ? ພາລາວປັ່ນເຮືອນຫວາ? ໂອ້ ມັນຢາກຂຶ້ນລົດໄປນຳ. ຂຶ້ນຍັງໄງ ລົດວຽກຕົກລົດຕາຍ. ໂອ້ຍ ລູກຊາຍເພິ່ນກໍໄດ້. ລັກສະນະວ່າເພິ່ນປັ່ນແລ້ວຈັ່ງຄ່ອຍຫວ່ານແມ່ນບໍ່? ປັ່ນຮອບໜຶ່ງແລ້ວກໍຫວ່ານແມ່ນບໍ່? ແລ້ວບັດນີ້ຫວ່ານແລ້ວຫັ້ນ ຄາດກົບອີກບໍ່? ຫວ່ານໜຶ່ງ ຫວ່ານແລ້ວກໍເອົາລົດມາຄາດອີກເທື່ອໜຶ່ງ. ໂອ້ ແມ່ນໝົດຫວານາເຈົ້ານີ້. ແມ່ນລະ. ຮອດພຸ້ນເລີຍເນາະ. ເອົາສາຂານີ້ຂຶ້ນມາເລີຍ. ເຂົ້າອີ່ຫຍັງ? ເຈົ້າໃສ່ເຂົ້າອີ່ຫຍັງ? ໂອ້ຍ ເຂົ້າ ຈັບຈູດ. ຈັບຈູດຫວາ? ປັ່ນບາດໜຶ່ງລະ ປັ່ນບາດນີ້ແລ້ວກໍແລ້ວເລີຍ. ແລ້ວບັດນີ້ເອົາລົດມາປັ່ນອີກແລ້ວກໍແລ້ວແມ່ນບໍ່? ໂດຍ. ແບບວ່າປາດ ປັ່ນກົບເນາະ. ໂດຍ ໂດຍ. ຢູ່ໃສປານະ? ເອົ້າ ຄືວ່າຍົກມືຂຶ້ນເຈແດວ່າຊັ້ນ ໄດ້ແຕ່ກະຕຸກຫັ້ນຫວາ? ປາຄໍ່ນ້ອຍຫັ້ນນະ. ເປັນຈັ່ງໃດ ຄືບໍ່ຈອບອີກຊັ້ນນະ? ໂອ້ຍ ບໍ່ໄຫວ. ຫຶ? ລົມ. ໜອງນີ້ໜ້ອຍໜຶ່ງ. ຜີຕົມ ຫວາ? ມາ ຫົວໜ້າເພິ່ນກໍມາໄດ້ຫາປາພ້ອມພີ່ນ້ອງ ມີໜອງປາແດ່ ແລ້ວເຮົາມາເບິ່ງລັກສະນະການເຮັດນາຂອງເພິ່ນ. ເດ້ ເຮັດເຂົ້າແດງໆນີ້ ກໍປະມານນີ້ແຫຼະ ເບິ່ງຕອນກາງຄືວ່າຫຍ້າແທ້ຊັ້ນ. ປັ່ນເຫຼົ່າໜຶ່ງ ແລ້ວກະຫວ່ານເຂົ້າ ແລ້ວກະຈັ່ງຄາດກົບອີກບາດໜຶ່ງ ເຫຼົ່າທີສອງ ຖືວ່າຈົບສຳລັບນາເຈົ້ານີ້. ໂອ້ ນາກະເທີນພີ່ນ້ອງເອີຍ ບ່ອນແຫ້ງກະແຫ້ງກະເທີນນີ້ແຫຼະ. ເບິ່ງແມ ມາເຈີກັບໂຊເຟີໃໝ່ຊະລະບັດນີ້. ເອົ້າ ເຮັດລົງໄປ ເອີຍ ເອົາ ຍ່າງນຳກົ້ນຫຼັງເພິ່ນອີກບາດໜຶ່ງ ລອງເບິ່ງກ່ອນ ໄປຈັ່ງໃດ. ເອົາ ຄາດແນວໃດກໍໄດ້ຕິ ບໍ່ ອັນເຫຼົ່າແລກຊື່ໆ ຄາດເພື່ອຫວ່ານ. ເອົາ ຢຸດຈຶກ ຖອຍ ຖອຍມາ ຖອຍມາຕັ້ງລຳໃໝ່ ລ້ຽວຊ້າຍ ໄປໜ້າ. ເອົ້າ ເຮັດຈັ່ງໃດ ຍັງບໍ່ພໍໃຈອີກຢູ່ຫວາ? ຊິໄປອີກໄດ້ກໍບໍ່? ເອົ້າ ມັນຕຸຄັນນາຕິເມື່ອກີ້ນີ້ນະ. ເອົ້າ ຖອຍ ຖອຍມາ ຖອຍມາ ເອົາ ບືນຂ້າງຄັນນາໂພດຕິ ບໍ່ ອັນວາງລົງ ໄປບາດນີ້. ອູ້ ອັນມີຕົມແບບຊີ້ນີ້ກໍຊິງ່າຍຢູ່. ມັນພໍກະເທີນຫັ້ນຕິລະ. ເອີຍ ເປັນຈັ່ງໃດ ໂຊເຟີໃໝ່ຂອງເຮົານີ້? ອູ້ ໂຊເຟີຮັບຈ້າງພີ່ນ້ອງ ສຳລັບຜູ້ນີ້ເນຍ ອ້າຍເຖິກນີ້ເນາະ ຊື່ລາວຊື່ເຖິກ. ໂຊເຟີຮັບຈ້າງ ເຄີຍສອບຖາມເພິ່ນແລ້ວວ່າ ເພິ່ນໃຫ້ເທົ່າໃດ ເພິ່ນວ່າໃຫ້ໄລ່ໜຶ່ງ 50,000 ກີບວ່າຊັ້ນເດ້. 50,000 ກໍປະມານ 80 ບາດພີ່ນ້ອງ ຕໍ່ໜຶ່ງໄລ່. ອຸ້ຍຢະ ເຮັດຈັ່ງໃດ ຂ້າມຄັນນາເລີຍຫວາ? ປາດໂທ້ ຂ້າມຄັນນາໄປເລີຍ ຍ້ວຍເລີຍ. ເອົ້າ ຄືບໍ່ວາງປັ່ນຕໍ່ໂລດ ໄປແຄມໆໜ້ອຍໜຶ່ງແດ່ແມ່. ຈະໄປຫ່າງຄັນນາຫຼາຍ. ໄອ້ຢະ ໄປ ບາດນີ້. ເອົ້າ ສະຫຼັບລົງໃຫ້ໃໝ່ ມາລົງໂຄງເຄງ. ຖືກແດ່ບໍ່ຖືກແດ່ກໍປັ່ນໄປ. ໂອ້ ໂຣຕາຣີຄືວ່າແຂ້ວຢາກຮຽນໆນີ້ແຫຼະພີ່ນ້ອງເອີຍ. ເອີຍ ເອີຍ ເຈົ້າຂອງນາ. ມັນກະເທີນເນາະ ມັນນາກະເທີນເນາະ. ວ່ານ້ຳກໍບໍ່ນ້ຳ. ເອົາສຸດຄວາມສາມາດໂລດ. ມັນພໍກະເທືອນວ່າຊັ້ນເຕີ ນ້ຳກໍບໍ່ມີ. ເພິ່ນກຳລັງຄຸຍກັນກັບເຈົ້າຂອງນາພີ່ນ້ອງ ໂຊເຟີເລີຍວ່າຢາກຍອມ ເພາະວ່າກະເທືອນວ່າຊັ້ນເດ ນ້ຳກໍບໍ່ມີ ມັນໂຄໂລເຄເລຢູ່ວ່າຊັ້ນເດ ກໍໜຽວອີກເພິ່ນວ່າ. ໂອ້ ເຫັນວ່າແຕ່ມັນກໍຈົ່ມເປັນຄືກັນເດ້ ມັນເຮັດຍາກເພິ່ນວ່າເດ້ ໂຊເຟີໃໝ່ກໍໄດ້. ມາລຸຍຕໍ່ ເບິ່ງເພິ່ນອີກແປັບໜຶ່ງກັນພີ່ນ້ອງ. ສຳລັບໄຮ່ນີ້ ໄຮ່ນີ້ເພິ່ນກໍຊິເຮັດປະມານດຽວກັນແຫຼະ ເພິ່ນກໍຊິປັ່ນໆໄປລອບໜຶ່ງກ່ອນ ແລ້ວກໍຫວ່ານເລີຍຫັ້ນນະ ແລ້ວກໍຈັ່ງຄ່ອຍປັ່ນກົບອີກເທື່ອໜຶ່ງ. ໂອ້ຍ ມັນກະເທືອນຄືລາວວ່າແຫຼະເດ້. ນາກໍຈັ່ງໃດເນາະ ບາດນີ້ຄືວ່າແຊັກຢູ່. ເອົາ ວ່າຈັ່ງໃດບາດນີ້? ເອົາ ໂຍກໄປມາໃໝ່ ອຶບ ບໍ່ຫວິດ ໃບມີດໄປດັນ ຍົກຂຶ້ນອີກ. ເອີຍ ໂຍກໃໝ່. ໂອ້ ໜ້ອຍດຽວເນາະ. ເອົາ ອືດ ເອົາ ລັກສະນະນີ້ຕ້ອງໄດ້ຖອຍເຂົ້າມຸມອີກໜ້ອຍໜຶ່ງຊະແລ້ວ. ເອີຍ ຄົນໜຽວໆດີໆນີ້ແຫຼະ ດິນບໍ່ກະເທືອນນະ ດິນບໍ່ມີນ້ຳນະ. ໄປ ເອົາ ເປັນຈັ່ງໃດກະຕິຊົມມາພີ່ນ້ອງເອີຍ ສຳລັບໂຊເຟີໃໝ່ ທຸລັກທຸເລແດ່ ບໍ່ທັນມີປະສົບການຫຼາຍຜູ້ນີ້ນະ ຕາມທີ່ຮູ້ມານີ້. ໂອ້ ເພິ່ນແຫກໂຄ້ງເລີຍ ຈຸດນັ້ນ ແຊກເຂົ້າໄປເອົາຈຸດນັ້ນອີກ. ໂອ້ ເອົາ ວາງລົງໃສ່ແກ່ແລ້ວກໍໄປເລີຍ ກະຊິຢູ່ລັກສະນະດຽວກັນ ກໍຈະໄດ້ແຕ່ພໍປະມານສ່ຳນີ້ແຫຼະພີ່ນ້ອງ ສຳລັບປັ່ນທີ່ວ່ານາມັນກະເທືອນນ້ຳນະ. ສຳລັບຄລິບວິດີໂອນີ້ ເຮົາກໍຈະຈົບໄປກັບບັນຍາກາດກອງເພິ່ນປັ່ນແບບນີ້ແຫຼະພີ່ນ້ອງເອີຍ. ກະເປັນຈັ່ງໃດກໍແນະນຳ ເຕະຕິງມາໄດ້ພີ່ນ້ອງ ຄອມເມັນບອກໄດ້ວ່າຖືກຈັ່ງໃດຜິດຈັ່ງໃດ. ສຳລັບໂຊເຟີໃໝ່ ການເຮັດນາປັ່ນນາກໍມີປະມານນີ້. ສຳລັບຄລິບນີ້ກໍຈົບສ່ຳນີ້ຊະກ່ອນພີ່ນ້ອງເອີຍ. ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ສະບາຍດີ.